ເຮົາຈະມາທຳລາຍເຂົາ ເຮົາຄິດວ່າ ເຮົາຢາກໃຫ້ເຂົາມີຄວາມສຸກ ກະມີແຕ່ການປ່ອຍວາງຊີ້ນະ. ແມ່ນ. ໃຫ້ເຂົາປ່ອຍ ເຮົາປ່ອຍວາງເຂົາຊະ. ຄັນວ່າເຮົາກະວ່າເຮົາແນວໃດເຮົາກໍຊິປ່ຽນແປງບໍ່ໄດ້ຫັ້ນນະເນາະ ແມ່ເນາະ. ເຮົາຕ້ອງປ່ອຍວາງເຂົາ ຢ່າໄປທຳລາຍຊີວິດຂອງເຂົາ ເພາະເຂົາເຈົ້າກະ ຢ່າງໜ້ອຍເຮົາກະໄດ້ ເຮົາກະບຸນຮ່ວມກັນມາຄັ້ງໜຶ່ງຫັ້ນນະ ວ່າຊັ້ນຊະເນາະ. ນັ້ນແຫຼະ. ຢາກຢູ່ແລ້ວນີ້ ແລ້ວ ບໍ່ມີໃຜຢາກໄດ້ເລີຍ. ໄປເຈີອັນຫາຍນັ້ນ ແລ້ວກໍບໍ່ຢາກໄດ້. ໂອ້ ເຈົ້າລູກເນາະ ຜູ້ຍິງຫັ້ນນະ. ໂອ້ ຜູ້ຍິງເປັນແນວນັ້ນແມ່ນບໍ່? ທີ່ມາປະກັນເລີຍ. ເຂົາວ່າຮັກນີ້ ຮອດມື້ອີ່ມກະອີ່ມຕົວກະຮັກມີຄືກັນເດ້ເນາະ ຄັນວ່າເບື່ອແລ້ວກະຄືເບື່ອເດ້ເນາະ. ເບື່ອກໍຄືເບື່ອ. ໂອ້ ຜູ້ຍິງເຮົາເປັນແນວນັ້ນພີ່ນ້ອງ. ຄັນວ່າເບື່ອກໍຄືເບື່ອ. ເອົາບໍ່ໄດ້ແທ້ໆເລີຍແມ່ນບໍ່? ຄັນວ່າຊັງລະຊັງແທ້ໆແມ່ນບໍ່? ຊັງກໍຊັງແທ້ເລີຍ. ເບື່ອແທ້ເລີຍ ບໍ່ເອົາຕື່ມໄດ້ແລ້ວ. ຄັນ ໂອ້ ວ່າບໍ່ປ່ຽນ ອັນນີ້ກໍບໍ່ຮູ້ໄດ້ ນິໄສຂອງຜູ້ຍິງເປັນແນວນີ້ເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ. ພາບບັນຍາກາດໃນຍາມເຊົ້າຢູ່ທີ່ໝູ່ບ້ານຜາຕົງເຫຼືອງ ພີ່ນ້ອງເອີຍ. ໂອ້ໂຫ ໄກ່ເພິ່ນກະແລ່ນມາລະ. ໄປເຊັກເບິ່ງສະພາບວ່າເປັນຈັ່ງໃດ. ສາວລີໄປໃສ? ແມ່ນລັກໂຕນໜີແຕ່ມື້ຄືນນີ້ລະຕິ ພີ່ນ້ອງເອີຍ. ຢູ່ໃສນໍ? ເອົ້າ ບໍ່ເຫັນແທ້. ອາຢາ ນ້ອງລີ ອໍ ນ້ອງຢູ່ເທິງ. ເປັນຈັ່ງໃດ ບໍ່ເປັນຫຍັງຕິມື້ຄືນນີ້? ເຮັດຊັ້ນນະ ໃຫ້ໄປສົ່ງອັນໄປເຮືອນພີ່ນ້ອງກ່ອນເດີ. ໂດຍອ້າຍ. ນ້ອງຢູ່ເຮືອນຖ້າ ບໍ່ໄດ້ລຸກ ເຈັບ. ເຈັບແຂນນີ້ເນີ. ໂດຍ. ເບິ່ງ ອົດທົນເດີຫຼ້າເດີ. ມີຫຍັງກະຢ່າ ນ້ອງຢ່າໄປໃສ່ເດີ. ໂດຍ. ເບິ່ງບ່ອນໃດເຈັບນີ້ເນີ. ໂອ້ຍ ໂອ້ ໂອ້ ເຈັບ ອ້າຍ. ເຈັບຫຼາຍໆເນາະ. ເບິ່ງ ອາດຊິໃຫ້ອັນເອື້ອຍນົກເອົາຢາມາໃສ່ໃຫ້ເດີ. ໂດຍ. ປາດເດ ເປັນຫຍັງເດີ ບໍ່ຕ້ອງຢ້ານເດີ. ອ້າຍໄປສົ່ງໃຫ້ພີ່ນ້ອງລາວ ອັນນັ້ນເດີ. ອັນຮອດອັນ ລາວຄ່ອຍລົມກັນ. ແຕ່ດຽວນີ້ ໂອ້ ແຂນເຂີເລີຍພີ່ນ້ອງເອີຍ. ໂອ້ ສົມພອນວ່າເຈັບເນາະ. ແລ້ວເປັນຈັ່ງໃດກໍ ມັນເຮັດຈັ່ງໃດ ມັນດຶງເນີ? ມັນດຶງອ້າຍ. ເຈັບ ເຈັບຫຼາຍອ້າຍ. ອົດທົນເບິ່ງ ອ້າຍຈະເອົາຢາມາໃຫ້ກິນເດີ ແລ້ວອ້າຍຈະບໍ່ໃຫ້ນ້ອງເຈັບແບບນີ້ຕື່ມເດີ. ໂດຍ. ບໍ່ຕ້ອງຢ້ານເນາະ. ສະນັ້ນມື້ຄືນນີ້ອ້າຍໄດ້ຍິນອັນຄືໄລ່ຄໍແຈະແລ້ວເນາະ ບໍ່ໃຫ້ແຈະ. ບໍ່ໃຫ້ແຈະ. ບໍ່ໃຫ້ແຈະເລີຍແມ່ນບໍ່? ໂດຍ. ດີລະ ບໍ່ເປັນຫຍັງເດີ. ອ້າຍເບິ່ງ ຈັກໜ້ອຍລະອ້າຍຊິກຽມ ອ້າຍຊິໄປສົ່ງເຂົາ. ໂດຍ. ສົ່ງເຂົາແລ້ວ ແລ້ວມື້ວັນສຸກເຈົ້ານາຍລົງມາເນາະ ເຈົ້ານາຍລົງມາແລ້ວ ເຂົາຈະຖາມນ້ອງວ່ານ້ອງຊິເອົາບໍ່? ຄັນນ້ອງເອົາ ນ້ອງກໍວ່າເອົາ ຄັນບໍ່ເອົາແລ້ວ ເຂົາກໍຊິບໍ່ໃຫ້ນ້ອງເອົາເດີ. ໂດຍ. ເພາະອ້າຍ ແລ້ວເຂົາກໍຊິເມືອສົ່ງ. ຄັນວ່າເຂົາຍັງດື້ແລ້ວ ເຂົາຈະເອົາຕຳຫຼວດມາຈັບເລີຍ. ໂດຍ. ໝໍນັ້ນ ຄັນສົມມຸດວ່ານ້ອງວ່າບໍ່ເອົາເດ້ ນ້ອງບໍ່ຕ້ອງຢ້ານ ເພາະອັນນີ້ເຂົາສ້າງໄວ້ໃຫ້ນ້ອງທຸກຢ່າງນີ້ ເຂົາໃຫ້ພວກນ້ອງເດີ. ຈັ່ງຊັ້ນເດີນ້ອງເດີ. ໂດຍ. ບໍ່ຕ້ອງຢ້ານ ພີ່ນ້ອງເອີຍ. ໂອ້ຍ ຫຼ້າເອີຍ ສູ້ໆເດີນ້ອງເດີ. ບໍ່ເປັນຫຍັງ ບໍ່ຢ້ານ ອ້າຍຢູ່ນຳ. ປາດ ພີ່ນ້ອງເອີຍ ເມື່ອຄືນນີ້ບ່າວບຸນນຳໄດ້ຍິນ ບ່າວບຸນນຳກໍໄດ້ຍິນວ່າ ອັນສາວລີວ່າ ບໍ່ໃຫ້ ບໍ່ໃຫ້ ບໍ່ເຮັດ ບໍ່ເຮັດຫັ້ນນະ ກໍຊິແມ່ນຕົວນີ້ແຫຼະ. ອັນນີ້ແຫຼະພີ່ນ້ອງເນາະ ເຂົາເຈົ້າວ່າຄວາມມາຮອດຈຸດທີ່ວ່າ ຫຍັງເກາະ ຈຸດທີ່ອີ່ມຕົວ. ເມື່ອຄືນບ່າວບຸນນຳຍິນຄະລະຄະລະມານີ້ ຕ້ອງແມ່ນຢູ່ພີ້ຍ່ຽວນີ້ ຂະໜາດອັນໄປຍ່ຽວກໍຍັງຢູ່ພີ້ຍ່ຽວ ລົງລຸ່ມກໍບໍ່ລົງນີ້. ໂອ້ ແມ່ນແທ້. ເມື່ອຄືນບ່າວບຸນນຳຍິນສຽງຄະລະຄະລະມາຈາດຈາດ ແຕ່ມັນມາຢູ່ນີ້ແລ້ວກໍມາໂດ່ງລົງຊື່ໆ ພີ່ນ້ອງເອີຍ. ແມ່ນຄວາມຂີ້ຄ້ານມັກງ່າຍ ຊິລົງໄປເບົາຢູ່ຫ້ອງນ້ຳມັນກໍບໍ່ລົງ ໄປຢືນເຮັດຢູ່ເຮືອນເລີຍ. ໂອ້ ບ່າວບຸນນຳວ່າບໍ່ໄດ້ລະ ຫຍັງກະຢ່າ ພີ່ນ້ອງເອີຍ. ລອງລໍຖ້າຂັ້ນເທິງມາແກ້ໄຂເນາະ. ນີ້ ບ່າວບຸນນຳໄດ້ຍິນເດ້ ເພາະບ່າວບຸນນຳນອນຢູ່ນີ້ເນາະ ນອນຢູ່ມໍ່ໆເດ້ ເຫັນບໍ່? ຍິນຄະລາຄະລາອອກມາແລ້ວກໍມັນຈາດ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 ເລີຍ. ນີ້ ໃສ່ນີ້ແທ້ພີ່ນ້ອງ ແມ່ປຽກໝົດນີ້ ຢືນຫັ້ນໃສ່ລົງມາເລີຍ. ຢຽບຢ່ຳກັນໂພດອັນນີ້ເນາະ ສ່ຳກັບເຮັດໃສ່ບ່າວບຸນນຳເດ້ພຸ້ນນະ. ບ່າວບຸນນຳກໍຫົວມູນມາທາງນີ້ ນີ້ກໍແນວນີ້. ເອົາ ບໍ່ເປັນຫຍັງ ບໍ່ເປັນຫຍັງ. ປາດ ນ້ອງນົກ ນ້ອງນົກ ນ້ອງໄປຊອກຢາຄັນເສັ້ນໃສ່ໃຫ້ນ້ອງແດ່ເດີ. ແຂນໄຄ ຄືແຂນນີ້ໄຄ ເອົາຢາໄປໃສ່ໃຫ້ນ້ອງແດ່. ແລ້ວນ້ອງຜູ້ຍິງລະໂອ້ລົມຕື່ມ ບໍ່ໃຫ້ລາວຢ້ານເດີ ເພາະວ່າອ້າຍຊິຈັດການທຸກຢ່າງໃຫ້ມັນໄດ້ໄວໆ. ນີ້ ໄກ່ກໍເລີ່ມໃຫຍ່ເປັນສາວລະ. ໂອ້ ບໍ່ໄດ້ລະພີ່ນ້ອງເອີຍເນາະ. ແຕ່ວ່າບ່າວບຸນນຳກໍຈະບໍ່ໄດ້ບອກວ່າໃຫ້ສາວລີວ່າບໍ່ເອົາ ບໍ່ເອົາ ໃຫ້ສາວລີເລືອກເອງ ເພາະວ່າເຂົາເຈົ້າເປັນຄົນທີ່ວ່າເລືອກເອງ. ບ່າວໄລກໍເປັນຄົນທີ່ມາເອົາສາວລີເອງຕອນນັ້ນເນາະ ທີ່ວ່າບ່າວ ເຫັນບໍ່ ບ່າວບຸນນຳຈຶ່ງຖ່າຍຄລິບ. ບາງຄົນວ່າບໍ່ໃຫ້ບ່າວບຸນນຳຖ່າຍຄລິບ ບ່າວບຸນນຳຕ້ອງຖ່າຍພີ່ນ້ອງເອີຍ. ເພາະວ່າເຂົາເຈົ້າໄປລັກເອົາກັນມາ ຕອນທີ່ບ່າວບຸນນຳໄປວຽກກັບສາວນົກ ເຂົາເຈົ້າເອົາລົດມາຕ່າງເອົາກັນໄປ ເຫັນບໍ່? ສະນັ້ນແຫຼະ ບ່າວບຸນນຳຕ້ອງຫ້າມບໍ່ໄດ້ ເພາະເຂົາເຈົ້າມັກກັນເອງ. ເພາະສາວລີກໍຊິຮູ້ແຫຼະ ບັດນີ້ກໍບໍ່ແມ່ນເຮົາເປັນຊອກໃຫ້ເຂົາເດ້ ເຂົາເຈົ້າຊອກກັນເອງເດ້. ເຂົາເຈົ້າມາເບິ່ງກັນເອງ ແລ້ວກໍຊອກກັນເອງ ຕິດຕາມ. ແມ່ນຢູ່ ເຂົາເປັນຄົນຕິດຕາມ ແລ້ວກໍມາເບິ່ງ ເບິ່ງແລ້ວກໍ ເຂົາເຈົ້າມັກເອງ ເຂົາເຈົ້າເລືອກເອງ ເຮົາກໍບໍ່ໄດ້ບອກ ເຈົ້າຊິເອົາຫຼືບໍ່ເອົາ ແລ້ວເຂົາເຈົ້າເປັນພາກັນລັກໄປກ່ອນ. ສະນັ້ນ ບ່າວບຸນນຳຕ້ອງໄດ້ຈັດການ ເພື່ອໃຫ້ມີກຽດສັກສີຫຍັງຕ່າງ ແຕ່ແລ້ວມາຕອນນີ້ມາຮອດຈຸດອີ່ມຕົວ ແລ້ວກໍໃຫ້ນາງເປັນຄົນເລືອກເອງເນາະ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເອີຍ ພວກເຮົາກໍຈະໄດ້ກຽມກິນ ຫາກິນເຂົ້າກິນນ້ຳເນາະ ແລ້ວກໍກຽມໃຫ້ເດີນທາງ ແລ້ວກໍຊິໃຫ້ເອົາເງິນໃຫ້ລາວໃຊ້ຈ່າຍໄດ້ໃນການທີ່ວ່າຢູ່ປະມານ ມື້ນີ້ກໍວັນທິດ ປະມານ 4 ມື້ພີ່ນ້ອງເອີຍເນາະ ເພາະວ່າຄັນເທິງຊິລົງມາແກ່ເນາະ. ຖືວ່າເນາະພີ່ນ້ອງເອີຍ ແລ້ວກໍຖືວ່າຮອດເວລານາທີທີ່ພວກເຮົາຈະໄດ້ເດີນທາງແລ້ວ. ນ້ອງນົກ ນ້ອງເອົາຢາຄັນເສັ້ນໄປໃສ່ແຂນສາວລີແດ່ເດີ. ບອກສາວຕິກ ອ້າຍກໍບອກແລ້ວ. ໄປເຄີຍ ກຽມເຮົາ ເຄີຍເພິ່ນກໍກຽມເຄື່ອງຂຶ້ນລົດເປັນທີ່ຮຽບຮ້ອຍ. ກົກອັນໝາກທຸລຽນໃສ່ນ້ຳພໍດີຂຶ້ນແຫຼະ. ມື້ນີ້ເຂົາຊິມາສົ່ງເບຍຫວາຍເດ້ມື້ນີ້ນະ. ນີ້ນະ ເບຍຫວາຍຈຳນວນ 100 ເບຍ. ໄປ ຂຶ້ນລົດເລີຍ. ບອກນ້ອງລີແລ້ວຕິ? ບອກແລ້ວ. ເພິ່ນກໍປາກນຳເລີຍນີ້. ເອົາປະ ເພິ່ນລະ ອ້າຍກໍຊິຢູ່ພີ້ ກໍຊິລະດົມສຸດທີ່ ລົມຊ່ວຍ. ໂອ້ຍ ສາວລີ ສາວຕິກ ບຸນລອດ ບໍ່ຕ້ອງໄຫ້ເດີ ຢູ່ນຳອີ່ແມ່ເດີ ຢູ່ນຳແມ່ຕິກເດີ. ອີ່ພໍ່ໄປວຽກ ບໍ່ແມ່ນໄປທ່ຽວ. ໂອເຄ ໄດ້. ໂອ້ ລົດກໍຢາກຫົກໆເດີພີ່ນ້ອງ ພໍໄດ້ເດີນທາງກັນ. ໂອ້ຍ ບຸນມີໄປໃສກໍໄຫ້ນຳນ້ອງເອີຍ. ໂອ້ ຕິດເດັກນ້ອຍກໍໄດ້. ບຸນລອດຄືກັນ ບຸນລອດກໍໄຫ້. ເອົາ ຈັ່ງຊັ້ນລະພີ່ນ້ອງເນາະ ເດີນທາງ ເພາະວ່າຈະໄດ້ໄປບ້ານໂພນສະອາດ ກໍໄກພໍສົມຄວນພີ່ນ້ອງເອີຍ. ແລ້ວພົບກັນແຕ່ລະໄລຍະເນາະທ່ານຜູ້ຊົມເນາະ. ເຄື່ອງນ້ອງ ສິ່ງທີ່ຈຳເປັນເອົາໄປແລ້ວຕິ? ນີ້ໝາກກ້ວຍກິນເດີ ກິນເດີໝາກກ້ວຍນະ ກິນໄໝ ຢາກກິນ. ກະບຸດ ເອົາໄປ. ແນະ ຢູ່ໃສກໍໄດ້ຊ່ວຍວຽກແລ້ວນ້ອງເອີຍ. ຖືກແລ້ວ ນ້ອງຂຶ້ນແນວນັ້ນແຫຼະ. ໄປເອົາກະບຸດເນາະ ຄົນບໍ່ມັກດີ ເວົ້າແລ້ວຍາມໃດກໍບໍ່ປ່ຽນບໍ່ແປງ. ເບິ່ງແລ້ວນະ ມັນແປກໆ ແຕ່ຕອນມາດໃຫຍ່ໃສ່ອັນ ຂີ່ລົດຈັກໄປບໍ່ບອກບໍ່ເລົ່າຫັ້ນແຫຼະ. ດຽວນີ້ບ່າວບຸນນຳຈະບໍ່ເວົ້າຫຍັງແລ້ວ ກໍຈະແມ່ນໃຫ້ທາງພາກລັດເນາະ ທາງກົດໝາຍເປັນຄົນມາເວົ້າ ແລ້ວກໍທາງສອງຜົວເມຍເຂົາແຫຼະຕັດສິນໃຈເອງ. ບ່າວບຸນນຳກໍເຮັດໜ້າທີ່ທີ່ສຸດໄດ້ສ່ຳນີ້ລະພີ່ນ້ອງເອີຍ. ຈັ່ງໃດກໍລະດົມ ບ່າວບຸນນຳກໍຈະລະດົມສາວລີສຸດທີ່ ຖ້ານາງບໍ່ເອົາກໍຈຳເປັນເດ້ພີ່ນ້ອງ ເພາະມັນ ເຮົາບໍ່ໄດ້ຢູ່ນຳເຂົາເດ້ເນາະ. ບັງຄັບໃຫ້ເອົາແນວໃດກໍເອົາເດີ ເອົາ ເອົາເດີ ບັດເຂົາບໍ່ຢູ່ເດ້ ເຮົາມາພັດທະນາເຂົາເນາະ ບໍ່ແມ່ນວ່າຈະເຮັດໃຫ້ເຂົາຢ້ານ ເຮົາເຮັດໃຫ້ເຂົາມີຄວາມສຸກພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ເດີນທາງພົບກັນຕອນຕໍ່ໄປ ແລະ ແຕ່ລະໄລຍະເນາະ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດບ້ານໂພນສະອາດກັນແລ້ວ. ໃສໜອງທາງເຂົ້ານະ? ຢູ່ນານ ຢູ່ນານບໍ່? ໂດຍ ບອກອ້າຍເດີ ແນວໃດກໍອົດທົນເດີນ້ອງເດີ. ໂດຍ ອ້າຍຈະພະຍາຍາມໂອ້ລົມສາວລີສຸດທີ່ໃຫ້ພວກນ້ອງກັບຄືນຫາກັນໄດ້. ໃຫ້ນ້ອງຕັ້ງໃຈ ຄັນວ່າກັບຄືນໄດ້ນະ ບໍ່ແມ່ນອ້າຍເວົ້າຫຼິ້ນລະເດ້. ກະທີ່ຜ່ານມາອ້າຍກໍເວົ້າໃຫ້ນ້ອງຟັງ ແລ້ວນ້ອງກໍຄິດວ່າອ້າຍເວົ້າຫຼິ້ນ. ອັນນັ້ນນີ້ແຫຼະ ມາຮອດ ມັນເປັນຈັ່ງຊີ້ແຫຼະ. ບ່ອນໄປ ບ່ອນລົດຊິງບັງຫັ້ນນະ. ໂອເຄ ໂອເຄ ໃຫ້ນ້ອງເຊື່ອໝັ້ນເດີ ອ້າຍຈະລະດົມສຸດທີ່ ແລ້ວກໍພາກລັດຂັ້ນເທິງຈະລະດົມສຸດທີ່ ແລ້ວຄັນວ່າຜ່ານຈຸດນີ້ ຄັນວ່າສາວລີຍັງຮັບເອົານ້ອງໄດ້ເນາະ ນ້ອງຕັ້ງໃຈເດ້ ປ່ຽນແທ້ໆເດີ ເຂົ້ານີ້ເນາະ. ໂດຍ ໂດຍ ໃຫ້ນ້ອງຕັ້ງໃຈປ່ຽນແທ້ໆ. ທີ່ຜ່ານມາອ້າຍກໍເວົ້າໄປແລ້ວ ດຽວນີ້ອ້າຍກໍບໍ່ໄດ້ເວົ້າແລ້ວເດ້ ອ້າຍມີແຕ່ຈະລະດົມອັນສາວລີຫັ້ນ ແນວໃດຊິດີຊິງາມ ແນວໃດພວກນ້ອງຊິໄດ້ຢູ່ນຳກັນ. ແລ້ວຄັນວ່າສາວລີລາວວ່າປະຕິເສດ ແນວໃດກໍບໍ່ເອົາແຫຼະອ້າຍ ແລ້ວກໍຈຳເປັນເດ້ນ້ອງ. ຄັນວ່າໝົດຄວາມສາມາດຂອງອ້າຍກັບຂັ້ນເທິງແລ້ວກໍຈຳເປັນ ເພາະວ່າພວກອ້າຍມັນບໍ່ແມ່ນຜົວເມຍກັນເດ້. ຜົວເມຍກໍຄືວ່າພວກນ້ອງຢູ່ນຳກັນ ແລ້ວຫານ້ອງກໍຕ້ອງຕັ້ງໃຈ ຕັ້ງໃຈ ຢູ່ໃສກໍຈັ່ງຊີ້ແຫຼະ ຢູ່ໃສກໍຕ້ອງໄດ້ເຮັດວຽກເຮັດງານ ຢູ່ໃສກໍຕ້ອງມີການທີ່ວ່າຂາຍແຮງແລກກິນ. ນີ້ແຫຼະ FC ບາງທ່ານເພິ່ນວ່າອ້າຍນີ້ບັງຄັບພວກນ້ອງເຮັດວຽກເຮັດງານ. ເອົ້າ ຄົນເຮົາຢູ່ໃສຄັນບໍ່ເຮັດວຽກ ມັນຊິເອົາຫຍັງມາໃສ່ປາກໃສ່ທ້ອງ? ເຮັດກໍເຮັດໃສ່ປາກໃສ່ທ້ອງພວກເຮົາຫັ້ນລະ. ແມ່ນ ອ້າຍບໍ່ບັງຄັບຢູ່ແລ້ວ. ນ້ອງເຮັດວຽກມາເນາະ ນ້ອງເຄີຍພົບບໍ່ ວຽກທີ່ວ່າເຮັດຄືກັບອ້າຍນີ້ນະ? ບໍ່ເຄີຍແມ່ນບໍ່? ບໍ່ ບໍ່ເຄີຍ. ວຽກທີ່ວ່າໄປທາງໃດເນາະ ໄປຊື່ບໍ່? ໄປບັດນີ້ ໄປລ້ຽວຂວາບໍ່? ໂອ້ ຊາວບ້ານໂພນສະອາດນີ້. ຕັ້ງໃຈເດີນ້ອງເດີ ຢູ່ນຳເພິ່ນເບິ່ງວຽກເບິ່ງງານ ຄືເຮັດນຳ ຢູ່ນຳອ້າຍຫັ້ນແຫຼະ ເພິ່ນໃຫ້ເຮັດຫຍັງກໍເຮັດໄປ ແຕ່ອາດຈະບໍ່ຄືອ້າຍໃດ໋ ຕອນຢູ່ນຳຫວ່າງສອງສາມມື້ນັ້ນກໍແຄນແດ່ ຢູ່ເປັນເດືອນສອງເດືອນມາລະ ອັນຕະລາຍລະ ເຂົ້ານີ້ເດີ. ໂອ້ ນ້ອງກະຈື່ເນາະ ສູ້ໆ ສູ້ໆ. ຫຼັງໃດ ຫຼັງໜ້ານີ້ນະ? ຫຼັງໜ້າ ເອົາ ມີຄົນຢູ່ບໍ່ນີ້? ມີແຕ່ແມ່ແລ້ວ ອ້າຍໄປແລ້ວ. ອໍ ມີແຕ່ແມ່. ໂອ້ ແມ່ຢູ່ຄົນດຽວ ຜູ້ໃດລ້ຽງຊັ້ນນະ? ເປັນພີ່ນ້ອງບໍ່ ຫຼືວ່າຈັ່ງໃດ? ແມ່ຮັກແມ່ແພງແທ້. ເອີ ແມ່ຮັກແມ່ແພງຊື່ໆ. ໂດຍ ໂອ້ ບໍ່ແມ່ນແມ່ແທ້ເນາະ. ໂດຍ ມາ ອ້າຍກໍຊິລົມເພິ່ນກ່ອນ ລົມເພິ່ນ ແມ່ນຫຍັງກັນແດ່ ແມ່ນຫຍັງກະໂລອະນາໄມເພິ່ນເດີ ເຮືອນນະເດີ. ຊອກເຮັດເອົາແນວໃດຊິດີຊິງາມນະ. ໝົດລະບໍ່ເຄື່ອງນະ? ໝົດລະເນາະ. ໃສເພິ່ນ ເພິ່ນຢູ່ໃສ? ຫຼັງບ້ານເພິ່ນນະ? ບໍ່ແມ່ນຜູ້ເພິ່ນຢູ່ຫຼັງບ້ານນີ້ນະ? ແມ່ນແຫຼະ. ເອີ ສະບາຍດີແມ່. ຮະ? ເອີ ເອົາ ອັນນີ້ແມ່ນບໍ່ລົດຈອດລົດຊິງນີ້? ລົດໃຫຍ່ນັ້ນນະ. ເອີ ລົດໃຫຍ່ເພິ່ນເອົາໄປໃສລະ? ເພິ່ນເອົາໄປນອກ ໄປຕ່າງປະເທດ. ໂອ້ ລົດເພິ່ນເອົາໄປຕ່າງປະເທດພຸ້ນ. ບ້າ ລົດຍັງວ່າຊິໄປຮອດອາເມລິກາກໍດອກ. ບໍ່ ຂີ່ລົດໄປແຕ່ວ່ານະ. ເອີ ແລ້ວລົດນີ້ເພິ່ນໄປໄວ້ໃສນີ້? ເຈົ້າບໍ່ເພິ່ນ. ສະບາຍດີແມ່. ໄປ ຂຶ້ນໄປຫຼິ້ນເທິງພຸ້ນ. ສະບາຍດີແມ່. ນີ້ ເອີຍ ແມ່ຢູ່ຄົນດຽວນີ້ແມ່? ໄປນອນນາ. ອີແມ່ນະ ເຮັດຊັ້ນນະແມ່. ເພິ່ນນອນນາ. ອັນ ໄອ້ຊ່ວງນະ. ຊ່ວງ. ເພິ່ນບໍ່ໄດ້ກັບສະຫະລັດເທື່ອ. ບໍ່ໄດ້ກັບໄປ ກະມື້ 4 ຄ່ຳຕິກັບໄປ. ສະແດງວ່າເພິ່ນຍັງຢູ່ນີ້ເນາະ. ເພິ່ນມາຢາມ. ເອົາ ເພິ່ນໄປເອົາເມຍຢູ່ສະຫະລັດນີ້. ມື້ຊ່ວຍນີ້ກໍມາເລີຍ. ແນ່ ພໍດີເລີຍ. ນີ້ລະກໍນ້ອງກໍໂທຫາອ້າຍ ລະອ້າຍຊິລົມເພິ່ນເດີ. ໂດຍ ເຮົາລົມ. ອັນນີ້ແມ່ ອັນເພິ່ນວ່າຢາກມາຂໍພັກຜ່ອນ ມາພັກຜ່ອນ ອັນ ຖ້າໄດ້ ເພາະວ່າພວກລູກມີວຽກປະມານວັນສຸກ ກໍຊິໄດ້ໄປລົມວຽກກັນແດ່ຫັ້ນນະ. ແລ້ວເພິ່ນບໍ່ມີບ່ອນພັກກ່ອນ ເພິ່ນມາຢູ່ນີ້ພັກກ່ອນເດີ. ຝາກເພິ່ນແດ່ ພັກຢູ່ນີ້ກ່ອນ. ອັນຮູ້ຕິເພິ່ນໄປເອົາອັນຊາວລີນະ. ແລ້ວບັດນີ້ອັນມີບັນຫາກັບຊາວລີແດ່ຫັ້ນນະ. ແລ້ວກະລູກກະໄດ້ບອກໄດ້ສອນຫັ້ນແຫຼະ ຫຼາຍເທື່ອຕໍ່ຫຼາຍເທື່ອແລ້ວ. ແລ້ວບັດນີ້ມັນຄັ້ງທີສີ່ລະ ຄັ້ງທີສີ່ທີຫ້າແລ້ວຫັ້ນນະ. ແລ້ວກໍເລີຍວ່າຊາວລີເຫັນວ່າຊິບໍ່ເອົາຫັ້ນນະ. ແບບວ່າຮ້າຍຊີ້ແຫຼະ ບໍ່ເປັນຫຍັງດອກ ມີແຕ່ຮ້າຍ ມີແຕ່ແບບວ່າເຮົາເວົ້າແຮງໃສ່ນະເນາະ. ແລ້ວກະຊາວລີເຫັນວ່າຊິບໍ່ເອົາ ແລ້ວບັດນີ້ລະຊິໃຫ້ທາງ ບໍ່ເຫັນທຳມະດາຊະນະ. ຊິໃຫ້ທາງຂັ້ນເທິງເພິ່ນລົງມາເຮັດບົດບັນທຶກ ແລ້ວກະໂອ້ລົມກັນໃຫ້ເອົາກັນຄືນຫັ້ນແຫຼະ. ແຕ່ວ່າຕອນນີ້ຊາວລີວ່າຂໍໃຫ້ອັນອອກມາຢູ່ນຳພີ່ນຳນ້ອງກ່ອນຫັ້ນນະ ລາວຈະທຳໃຈກ່ອນຫັ້ນນະ ຈັ່ງຊັ້ນແຫຼະ. ແລ້ວກະທາງພີ່ທາງນ້ອງນາຕຸງນາຄານກະໄດ້ໂທບອກໝົດແຫຼະ. ຈັ່ງໃດກະຝາກຝັງແຫຼະ ນີ້ແຫຼະ ວຽກມີຫຍັງກະຊອກອະນາໄມ. ອັນມັນໄລ່ຢູ່ນີ້ກ່ອນ. ເພິ່ນວ່າ ອັນເມຍຫຼາຍ ຄົນຖ້າຄົນປາກດັງກໍ ແມ່ນແຫຼະ ຄົນປາກດັງຫັ້ນແຫຼະ. ນີ້ກະຢູ່ນີ້ກະໃສ່ວຽກຫັ້ນແຫຼະ ເຮັດຫຍັງກະໃຫ້ເພິ່ນເຮັດຊ່ວຍເອົາເດີແມ່ເດີ. ມື້ວັນສຸກ ມື້ນີ້ກະວັນອາທິດຕື່ມຫ້າມື້ ມື້ວັນສຸກເພິ່ນຊິລົງມາ ເພາະວ່າທາງເມືອງເພິ່ນແຫຼະເພິ່ນລົງມານະ. ແຕ່ວ່າຕອນນີ້ເພິ່ນກະສະວ່າຄາວຽກແດ່ ເພິ່ນກະຍັງປະຊຸມຫຍັງຫຼາຍໆຢ່າງ ແຕ່ວ່າເພິ່ນນັດແລ້ວວັນສຸກເພິ່ນຊິລົງມາ ອັນນະ ສົມທົບກັບທາງອຳນາດການຈັດຕັ້ງບ້ານໂພນທອງຫັ້ນ ແລ້ວກໍມາເວົ້າເລື່ອງບົດບັນທຶກ ວ່າຄັນເວົ້າກັນໝົດແລ້ວກໍຊິ ດຽວນີ້ຫັ້ນຊາວລີວ່າຊິບໍ່ເອົາ ແລ້ວລູກກໍຊິໄດ້ແຍກອັນນີ້ໄວ້ນີ້ ແລ້ວລູກກໍຈະໄດ້ໄປໂອ້ລົມຊາວລີຫັ້ນເນາະ ໄປລົມແບບວ່າແນວໃດກໍໃຫ້ຄືນດີໃຫ້ເອົາຫັ້ນນະ ບໍ່ໃຫ້ເວົ້າແລ້ວຊິບໍ່ເອົາຫັ້ນນະ. ເຮົາເປັນຜົວເປັນເມຍກັນແລ້ວ ຍັງ ມັນຍັງກໍອົດເອົາ. ຢູ່ທາງພີ້ກໍຄືກັນ ບອກລູກບອກຫຼານແດ່ ກໍຖືວ່າບໍ່ແມ່ນເທື່ອໜຶ່ງເທື່ອດຽວ ກໍມັນນະ ມັນຄັ້ງທີສີ່ທີຫ້າແລ້ວຫັ້ນນະ ກໍມັນນະ. ກໍເລີຍວ່າຊາວລີກໍຮັບບໍ່ໄດ້ ຄືວ່າໃນແຮງຜູ້ຊາຍເຮົາມັນກໍແຮງໃຫຍ່ເນາະ ພໍແຕ່ຈັບ ພໍແຕ່ວິ່ງແນວນີ້ມັນກໍເຈັບຫັ້ນນະ. ດຽວນີ້ກໍເຈັບແຂນນີ້ ຍົກແຂນກໍບໍ່ຂຶ້ນ ກໍເອົາໃຫ້ເມຍ ລູກເມຍຫຼານເອົາອັນຢາຄັນເສັ້ນມາຄັນມາທາໃຫ້ຫັ້ນນະ. ກໍຫຼັງຈາກດີແລ້ວກໍໜ້າຈະດີແຫຼະ 4-5 ມື້ແລ້ວກໍຄ່ອຍໂອ້ຄ່ອຍລົມກັນ. ກໍຊິພະຍາຍາມລະດົມນ້ອງລີສຸດທີ່ແຫຼະ ວ່າບໍ່ໃຫ້ຢ້ານບໍ່ໃຫ້ກົວຫຍັງແຫຼະ. ແຕ່ກໍນ້ອງເຂີຍເຮົາກໍຄືວ່າແຫຼະ ມັນກໍຄືວ່າແຫຼະ ມັນເວົ້າກັນແລ້ວສອງສາມເທື່ອນະ. ພີ່ນ້ອງແຕ່ລະເທື່ອກໍບອກພີ່ນ້ອງໝົດເນາະ ບໍ່ແມ່ນວ່າບໍ່ໄດ້ບອກ ກໍບອກໃຫ້ປ່ຽນ ໃຫ້ປ່ຽນຫັ້ນແຫຼະ ຂໍໃຫ້ອົດເອົາ ເຮົາມາເພິ່ງເພິ່ນ ເຮົາມາສູ້ນຳເພິ່ນຫັ້ນນະ. ຄົນ ຖ້າຄົນເສຍຈິດແລ້ວ ແນ່ ກໍວ່າຫັ້ນແຫຼະ ບາງເທື່ອກໍອາດຈະລືມ ຍ້ອນວ່າເຮົາເສຍຈິດເສຍເຊັນໄປແຫຼະ ແລ້ວກໍຊິເອົາລົມສຸດທີ່ແຫຼະແມ່ ກໍໃຫ້ເຂົາເຈົ້າເປັນຄູ່ເປັນຜົວເມຍກັນ. ຖ້າວ່າແນວໃດຄັນເຂົາບໍ່ເອົາກັນ ສົມມຸດດຽວນີ້ມັນຢູ່ນຳຊາວລີຊື່ ດຽວນີ້ນະ ຄົນເຮົານີ້ເຮົາກໍເອົາຫັ້ນແຫຼະ ເຄີຍເຮົາກໍວ່າແນວໃດຊິຮັບປ່ຽນຮັບແປງຫັ້ນແຫຼະ. ດຽວກໍຖິ້ມບໍ່ປະກັນແຫຼະ. ແມ່ນຫັ້ນແຫຼະ ແລ້ວກໍຊິລົມສຸດທີ່ແຫຼະ ບໍ່ ຫຍັງກໍອົດເອົາ ບໍ່ຫາປະຫາຖິ້ມກັນແຫຼະ. ໂດຍ ເວົ້າຄວາມຮ້າຍບໍ່ເຂົ້າຫາ ຖ້າວ່າຊາວລີບໍ່ຄືນວ່າຊັ້ນຊະເນາະ ກໍຈະໃຫ້ທຳໃຈຫັ້ນແຫຼະວ່າຊັ້ນຊະ ເພາະມັນກໍເປັນເທື່ອໜຶ່ງເທື່ອດຽວ ກໍຫຼາຍເທື່ອແລ້ວທີ່ວ່າລູກຫຼານນີ້ເຕືອນຫັ້ນນະ ເຕືອນແລ້ວກໍເອີ້ນເຂົ້າມາສົມທົບກັນ ມາຕົບກັນຫຍັງກໍອົດເອົາຫັ້ນນະ ອົດເອົາ ສູ້ໄປນຳກັນ ກໍສູ້ໄປກໍເປັນ ສູ້ໄປກໍເປັນ ສູ້ໄປກໍເປັນ ຈັ່ງຊີ້ຫັ້ນນະ. ຄືອີແມ່ ສົມມຸດວ່າອີພໍ່ຊີ້ເນາະ ຍາມໃດກໍຍາມຕີ ຍາມໃດກໍຍາມຮ້າຍ ແລ້ວກໍມາເວົ້າກັນດີໄປ ຍາມໃດກໍເວົ້າກັນດີໄປ ມັນກໍຄິດຢ້ານຫັ້ນນະ ເພາະເຂົາເຈົ້າມັນ ໂອ້ ນີ້ບໍ່ມີຈັກເທື່ອເລີຍ ຊິໄດ້ລົງມືຕີເມຍນະ ດ່າຊັ້ນນັ້ນຊັ້ນນີ້ກໍບໍ່ຈັກເທື່ອ. ແມ່ນແຫຼະ ຈົນຕາຍປະກັນ. ໂອ້ ນີ້ແຫຼະ ຄົນບຸນນະ ເຂົາເອີ້ນຄົນຄູນນຳກັນ. ອັນນີ້ນີ້ສອງສາມມື້ເອົາແລ້ວ ສອງສາມມື້ເອົາແລ້ວ. ຍັງວ່າເປັນຈັ່ງຊັ້ນ. ແນ່ ລູກກໍວ່າ ໂອ້ ເຮັດຈັ່ງໃດນໍ ແຕ່ວ່າລູກ ເອົາອັນນີ້ ແຕ່ນັ້ນແຫຼະ ລູກກໍຊິພະຍາຍາມລົມສາວລີໃຫ້ໄດ້ ກໍບໍ່ໄດ້ເມຍ ໂອ້ ໂທ້ ໂອ້ ອອກຈາກນີ້ແລ້ວກໍຫາຍາກແຫຼະ ເວົ້າຄວາມຈິງແຫຼະ ແລ້ວໄປ ອອກຈາກອີ່ຫຼີແລ້ວກໍແລ້ວແຫຼະ. ຄັນວ່າໄປກໍຊິມີຄົນອັນແຕ່ງ ຊິມີຄົນເບິ່ງຄົນແຍງ 100% ດຽວນີ້ບໍ່ມີອີກແຫຼະ. ເວົ້າຄວາມຈິງແຫຼະ ອັນນີ້ແຫຼະ ນ້ອງເຂີຍກໍຄືວ່າແຫຼະ ຫາສັກຄວາມຫຼັງຕີນຂຶ້ນເຮືອນ ເຮືອນດິນໄຮ່ດິນນາຫຍັງກໍມີໝົດ ແລ້ວກໍລົມເຂີຍນີ້ທຸກຢ່າງແຫຼະ ເຂົ້າໃຈ ຄ່ອຍພັດທະນາໄປ ອົດເອົາບາງຢ່າງຫັ້ນນະ ແຕ່ກໍເຂີຍກໍບໍ່ປະຕິບັດຕາມນັ້ນ ກໍຈົນຮອດຂັ້ນຮຸນແຮງສ່ຳນີ້ໃດ໋ ສາວລີ ຈົນວ່າບໍ່ເບິ່ງອີ່ຫຼີເດ້ດຽວນີ້ນະ. ແຕ່ກໍຊິພະຍາຍາມເດີ ເພາະວ່າຄັນວ່າຈຶ່ງແຍກມາຢູ່ນີ້ ແລ້ວກໍຈະທົບທວນຄວາມຄິດ ຄວາມຮັກຄວາມແພງທີ່ພວກນ້ອງມີນຳກັນ ວ່າຫຍັງກໍຄິດເຫັນຕອນພວກນ້ອງຮັກກັນທຳອິດຫັ້ນນະ. ຂ້ອຍ ໂອ້ ຂ້ອຍລົມຟື້ນຄວາມຈຳຂອງນາງຂຶ້ນມາ ເພາະດຽວນີ້ຄວາມຈຳນັ້ນຢ້ານແລ້ວ ດຽວນີ້ນະ ຢ້ານແທ້ໆນີ້ແຫຼະ. ກໍຈະບໍ່ໃຫ້ມີບັນຫາແຫຼະ. ຜູ້ຍິງມັນຈະໜ້ອຍໄປເຮັດຮ້າຍໃຫ້ແລ້ວກໍແລ້ວ. ບໍ່ ຄັນເທື່ອໜຶ່ງເທື່ອດຽວ ຄັນແດ່ນີ້ມັນຊ້ຳ ຊ້ຳ ຊ້ຳຮອດສີ່ຫ້າເທື່ອຫັ້ນນະ. ສີ່ເທື່ອເນາະ ແຕ່ວ່າອັນມື້ອ້າຍໄປວຽງກະມື້ກ່ອນຫັ້ນກະມີແມ່ນບໍ່ ມັນເວົ້າໃຫ້ຟັງເດ້ ກະຮ້າຍຄືກັນ ດຶງຄືກັນແມ່ນບໍ່ ຕອນອ້າຍໄປວຽງຫັ້ນນະ ມັນເວົ້າໃຫ້ຟັງໄດ້ມື້ວານນີ້ ວ່າອັນນັ້ນກະມີອ້າຍ ລະມາມື້ຄືນນີ້ອີກ ວ່າຊີ້ໃດນະ ກະສະແດງວ່າເປັນຫົກ ຄັ້ງທີຫົກແລ້ວນີ້ນະ ບໍ່ແມ່ນງ່າຍໆເດ້ ຄັ້ງທີຫົກແລ້ວ. ບຶດດຽວໜຶ່ງເນາະ ພໍສອງສາມເດືອນເທື່ອ ເອີ້ນໃຫ້ລາວເອົາເງິນໄປໃຫ້ອັນ ດຽວເຮົາໂທເຮົານະ ລະໄປໃສ່ສຽງໃສ່ອັນຄວາມຮຸນແຮງຕໍ່ນາງ ນາງຢ້ານ ບາດນີ້ນາງຄືຄົນປ່າເນາະ ກໍຮູ້ວ່າຄົນປ່າແຫຼະ ເຂົາເຈົ້າບໍ່ເຄີຍພົບ ບໍ່ເຄີຍມີຄົນທີ່ວ່າຈະດູແລ ບໍ່ເຄີຍມີຄົນສັ່ງສອນຫັ້ນນະ ບາງເທື່ອເຮົາກໍບໍ່ຖືກໃຈເຮົາເນາະ ແຕ່ບາດນີ້ຄົນເຮົາ ເຮົາເຂົ້າໃຈແລ້ວ ຊະວ່າບໍ່ອົດບໍ່ອອມຫັ້ນນະ ກໍມັນນະ ແຕ່ແນວໃດກໍຢ່າເດີ ອາດຊິໄປລະດົມສຸດທີ່ ແລ້ວກໍຂັ້ນເທິງເພິ່ນກໍຊິລະດົມສຸດທີ່ ເພາະວ່າມັນມີໃບແຕ່ງງານຖືກຕ້ອງຕາມກົດໝາຍແລ້ວນະ ຄັນເວົ້າເລື່ອງປະ ມັນກໍຊິໄດ້ເວົ້າເລື່ອງຈີກໃບຢ່າຮ້າງອີກເດນີ້ ບັກຍຸງໆອີກແລ້ວນີ້ນະ ປາດໂທ້ ໂທ້ເນາະ. ບໍ່ແມ່ນງ່າຍເລີຍ. ບໍ່ແມ່ນງ່າຍໃດ ອາດກໍຊິເປັນປອມໆແລ່ນໄປຕື່ມແລ້ວນ້ອງເອີຍ. ເອົາເງິນເຊື່ອມາປະມາຮ້າງກັນ. ເລື່ອງ ເວົ້າຄັນປະແທ້ລູກກໍຊິເວົ້າຄວາມໝົດນະ ເວົ້າຄວາມໝົດຊະເນາະ ບໍ່ໃຫ້ຄິດວ່າອ້າຍຊິປັບໃໝໃສ່ໂທດ ບໍ່ໃຫ້ຄິດວ່າອ້າຍຊິເອົາເງິນເອົາຄຳດອກ ອ້າຍເປັນຄົນກາງຢູ່ແລ້ວ ຄັນວ່າສາວລີບໍ່ເອົານະ ຄັນຄືຄົນອື່ນນີ້ ໂອ້ໂທ້ ນ້ອງເອີຍ ອັນຕະລາຍເດ້ ຄັນຄືຄົນແມ່ນບໍ່ ເອົາຕົວເອງໄປຜິດເຂົາແມ່ນບໍ່ ຄັນປະເຂົາບໍ່ເອົາແລ້ວກໍແມ່ນຕ້ອງໄດ້ເສຍວ່າເລື່ອງທົດແທນ ວ່ານ້ຳຈິດນ້ຳໃຈ ວ່າເລື່ອງອັນປົວແປງຈິດໃຈພຸ້ນເດ້ ວ່າເລື່ອງກົດໝາຍຂອງ ເຫັນບໍ່ ຕອນທີ່ເຮົາຂໍເນາະ ບົດບັນທຶກເຂົາກໍຍັງວ່າ ຖ້າມີການປະຮ້າງ ຫຼືວ່າພິກປີນຕໍ່ ບໍ່ເອົາກັນຫັ້ນນະ ຈະເອົາກົດໝາຍຂອງຄອບຄົວມາເວົ້າແມ່ນບໍ່ ນ້ອງກໍໄດ້ຍິນເນາະ. ໄດ້ຍິນ. ແລ້ວຕົວນີ້ຫັ້ນນະ ອ້າຍກໍຮູ້ວ່ານ້ອງບໍ່ມີ ຖ້າວ່າຫາກວ່າສາວລີບໍ່ເອົາເນາະ ເອົາເວົ້າໃນທີ່ນີ້ ບໍ່ໃຫ້ນ້ອງຢ້ານວ່າອ້າຍຊິໄດ້ອີ່ຫຍັງຕ່າງຫັ້ນນະ ແຕ່ວ່າເລື່ອງເສຍລະບຽບນີ້ໄດ້ເສຍ ເພາະວ່າມື້ເຂົາມາເວົ້າກັນນະ ຕ້ອງໄດ້ເສຍ ແຕ່ກໍຊິເປັນອ້າຍຄືເກົ່າແຫຼະນ້ອງເອີຍ ກໍຊິເອົາເງິນທີ່ວ່າຮັບບໍລິຈາກທີ່ວ່າພວກນ້ອງອັນນັ້ນແຫຼະ ເອົາມາເສຍ ນັ້ນແຫຼະ ຢ່າງຢາກບໍ່ຢາກກໍຝ່າຍລະ 500,000 ພຸ້ນເດ້ ແມ່ນບໍ່? ຢູ່ບ້ານແມ່ນບໍ່? ເຂົາເວົ້າຄວາມກັນເທື່ອໜຶ່ງແມ່ນບໍ່? ແມ່ນນະ ຢູ່ບ້ານ ເທື່ອລະ 500,000 ໄດ໋ເນາະ ເພາະ ກໍເປັນລ້ານໜຶ່ງແນ່ ກໍຈຳຊັ້ນແຫຼະນ້ອງເອີຍ ອັນນີ້ແຫຼະອ້າຍວ່ານີ້ ວ່າເລື່ອງກົດໝາຍ ເຮົາໄປແຕະຕ້ອງກົດໝາຍແລ້ວມັນຍາກນ້ອງ ຄັນເຮົາຢູ່ດີກໍບໍ່ເປັນຫຍັງ ກົດໝາຍເປັນຂໍ້ບັງຄັບທີ່ເຮົາຢູ່ດີກິນດີ ແຕ່ວ່າອັນນີ້ເຮົາໄປແຕະຕ້ອງມັນ ເຮົາຖືກມັນແລ້ວເຮົາກໍຕ້ອງໄດ້ຮັບ ແຕ່ວ່າບໍ່ໃຫ້ນ້ອງຢ້ານວ່າ ຄັນສາວລີບໍ່ເອົາແລ້ວ ຈະເອົາກົດໝາຍຄອບຄົວ ອ້າຍກໍຊິເວົ້າແຫຼະ ເວົ້າເລື່ອງນະໂຍບາຍ ເອົານະໂຍບາຍຊະ ເພາະວ່າຜູ້ກ່ຽວກໍບໍ່ມີອີ່ຫຍັງຕ່າງ ເຮັດຊະໃດ ອີ່ຫຍັງຕ່າງ ອ້າຍກໍຊິສຸດທີ່ແຫຼະ ຄັນເຂົາວ່າ ໂອ້ ແນວໃດກໍບໍ່ໄດ້ ວ່າເລື່ອງອັນ 500,000 ຫັ້ນແຫຼະ ບໍ່ອັນນັ້ນແຫຼະ ແຕ່ແນວໃດກໍຂໍນຳບໍ່ໄດ້ ເພາະຂຶ້ນກັບບ້ານເດ້ ໂດຍໆ ເພາະເຮົາເສຍລະບຽບບ້ານຢູ່ແລ້ວ ເພາະຢູ່ໃສມັນກໍມີແມ່ນເນາະ ລະບຽບບ້ານ ຄັນໄດ້ເວົ້າຄວາມກັນເທື່ອໜຶ່ງ. ປ້ານີ້ເຂົາບໍ່ເຄີຍພົບຮ້າຍຈັກ ແມ່ນ ແມ່ນແຫຼະແມ່ ໄປເຮັດຮ້າຍຫາເຂົາ ເຂົາກໍຢ້ານ. ແມ່ນແຫຼະ ກໍບໍ່ວ່າແຕ່ຄົນປ່າ ແລະຄົນບ້ານກໍຄືກັນ. ຄັນຄືເອື້ອຍເດ້ ຄັນສົມມຸດສີ່ຫ້າເທື່ອລຽນໆກັນ ຍາມໃດກໍເຮັດໃຫ້ເຈັບ ຍາມໃດກໍຕີ ຍາມໃດກໍຮ້າຍຊີ້ນີ້ ບໍ່ເອົາເລີຍແມ່ນບໍ່? ຄືກັນເນາະ ແນວນັ້ນແຫຼະເນາະ. ເຂົາກໍຊື້ຈີ້ເດ້ ເຈົ້າຮູ້ຢູ່ຕິ? ໂອ້ ຢູ່ໃສເຮືອນ? ເຮືອນຢູ່ຍາ ລາວໄປໃສນະ? ລາວໄປໄຮ່ໃນບ້ານໂຮມ ວ່າໄປຊ່ອຍ. ໂອ້ ໂອ້ ແຕ່ກີ້ລາວລ້ຽງງົວເນາະ. ກໍລ້ຽງງົວ ນະ ດຽວນີ້ກໍຍັງລ້ຽງງົວຢູ່. ລ້ຽງງົວຢູ່ໃນລາວ ເຂົາຕັດເງິນເດືອນ ລາວໄປສອງສາມເທື່ອ ລາວໄປເອົາເງິນຢູ່ຂາຍລາວ ເຂົາໃຫ້ແຕ່ເຄິ່ງດຽວ 800,000. ແມ່ນແຫຼະ ຄັນເຮົາ ແລ້ວເຂົາກໍວ່າ ເຈົ້າຍັງບໍ່ເວົ້ານຳຫົວໜ້າ ລົມຫົວໜ້າເຂົາເບິ່ງ ວ່ານ້ອງກໍໄປເບິ່ງງົວຢູ່. ແລ້ວຍັງວ່າຍັງຕັດຢູ່ ຕັດມີເຫດຜົນຫຍັງ ງົວກໍບໍ່ເປັນຫຍັງ ຍັງບໍ່ຫ້າມເຂົາວ່າ. ບໍ່ ອັນແບບວ່າມື້ໜຶ່ງທ່ຽວການຈັກເທື່ອ ອັນອາທິດໜຶ່ງນະ? ອັນຕາມຫົວໜ້າເຂົາມາເວົ້າ ຕອນຈົດປະຫວັດຫັ້ນແຫຼະ ເຂົາກໍວ່າເດືອນໜຶ່ງມີສີ່ອາທິດ ເຈົ້າຊິໄປສອງອາທິດແລ້ວ ອາທິດໜຶ່ງນອນສາມສີ່ຄືນ ຈະໜີມາເຮັດວຽກຄອບຄົວກໍໄດ້ ເຂົາກໍວ່າຊີ້. ແມ່ນແຫຼະ ເພິ່ນແກ້ແນວນັ້ນເດີ ປົກກະຕິມັນຖືກຕ້ອງແລ້ວ ເພິ່ນເຮັດຖືກ ເພິ່ນນະໂຍບາຍໃຫ້ເຮົາ ເພາະວ່າເຮົາຢູ່ໃກ້ເນາະ. ຄັນວ່າສົມມຸດວ່າ ຫົວໜ້າເຂົາບອກວ່າໃຫ້ມາຈົດປະຫວັດ ສົມບູນ. ອາທິດໜຶ່ງມີຫ້າມື້ ອາທິດໜຶ່ງມີສີ່ອາທິດເນາະ ແລ້ວເພິ່ນພັກໃຫ້ສອງອາທິດ ສະແດງວ່າເພິ່ນນະໂຍບາຍແລ້ວ. ປົກກະຕິເຮົາກໍຕ້ອງເຮັດໝົດ ຄັນເຮົາຢາກໄດ້ເງິນໝົດ. ແຕ່ວ່າອັນຈຳການຢູ່ຄ້າຍເຂົາບໍ່ໄດ້ນະໃດ. ແມ່ນໆໆ ໄດ້ຈຳການຕະຫຼອດ. ນັ້ນແຫຼະ ແຕ່ວັນຈັນຮອດວັນສຸກ ແລ້ວອັນນີ້ເຂົາກໍວ່າດີແລ້ວ ຈະເປັນອາຫານລ້ຽງງົວ. ເຂົາພັກ ບໍລິສັດດຶກໆກໍຢ່າມັນ. ແມ່ນໆ ໄດ້ເງິນເດືອນລ້ານປາຍມັນກໍດີລະດີວ່າ ເຮັດວຽກຄອບຄົວເດ້. ແມ່ນໆ ຖືກຕ້ອງແລ້ວ ເພິ່ນນະໂຍບາຍ ເພາະວ່າຈີ້ນີ້ກໍເປັນໝູ່ດຽວກັນເດີ ກໍເປັນໝູ່ດຽວກັນ ເຂົາຮຽນ ເຂົ້າທະຫານລຸ້ນດຽວນຳກັນ ແຕ່ອັນນີ້ຫາກພັກຜ່ອນກ່ອນແລ້ວ. ອັນໄດ້ຊັ້ນຫຍັງຢູ່ນະ? ລາວນະ ບໍ່ໄດ້ຊັ້ນ ເຂົາວ່າເຂົາຊິເອົາຮ້ອຍຕີ ແລ້ວບໍ່ໄດ້ເທື່ອ. ໂອ້ ສະແດງຕິດວ່າທີ່ເນາະ. ຕອນຂ້ອຍພັກຂ້ອຍກໍໄດ້ຮ້ອຍໂທ ພັກຮ້ອຍໂທ ຄືວ່າແຫຼະ. ໂອ້ ອາຫານມາຢູ່ ພັກຜ່ອນມາຊ່ວຍເຫຼືອເຂົາເຈົ້າຈຸດນີ້ນີ້ແຫຼະ. ອັນນີ້ເດ້ ຕົວບຸນນຳນະ. ເຄີຍໄດ້ຍິນຢູ່ຕິຊື່ນະ ຊື່ບຸນນຳນະ? ເຄີຍເຫັນຢູ່ໂທລະສັບ. ນະ ເຫັນໂທລະສັບເນາະ ເຫັນຕົວຈິງມື້ນີ້ເນາະ. ບໍ່ ຂ້ອຍເຫັນເຈົ້າສອງເທື່ອລະເຈົ້າ ຂ້ອຍເຫັນເຈົ້າແວ່ຫັ້ນ ຈະປຶ້ງຊື່ອັນ ໂອ້ ແຕ່ຫາກບໍ່ທັກທາຍກັນເນາະ. ຂ້ອຍກໍເຫັນ ຂ້ອຍວ່າເຈົ້າລົດຫັ້ນ ເຫັນເຈົ້າຊື້ເຄື່ອງຢູ່ຕະຫຼາດແຄມທາງ. ບໍ່ເອີ້ນໃສ່ກັນໄດ້ເດ້. ຂ້ອຍວ່າຊິແມ່ນບຸນນຳຕິ ທີ່ວ່າເຈົ້າເຫັນເຈົ້າຍັງບໍ່ບອກມາ ບອກແລ້ວກໍບໍ່ສັ່ງ ບໍ່ເຄີຍເຫັນຈັກເທື່ອ. ຖາມລາວ ເຂົາກໍບໍ່ຖາມ ຂ້ອຍກໍບໍ່ສັ່ງຊິຖາມ. ໂອ້ ຖາມລາວຫັ້ນແຫຼະ ມັນຍັງຮັກແພງກັນ ບໍ່ຕ້ອງອັນອື່ນ ບໍ່ຕ້ອງຖືຫຍັງດອກ. ວິໄລກໍເອົາເມຍຢູ່ບ້ານນ້ອຍ. ວິໄລກໍຈຸໄອ້ນ້ອງເກົ່າ. ວິໄລຢູ່ຫ້ອງ 113 ກໍ ຢູ່ ລາວກໍເຮັດຫາ ເຮັດມາຫາກີ້ຢູ່. ລ້ຽງງົວກັນຫາກອອກແລ້ວນັ້ນກໍໄດ້. ອໍ ໂດຍ ແມ່ນແຫຼະ ເຫັນກັນມື້ນັ້ນເພິ່ນຊື້ເບຍແລ້ວກໍທຳຢູ່ ແນວນັ້ນເດີແມ່ເດີ ລູກຈະໄດ້ຂໍອະນຸຍາດຝາກຝັງອັນເຂີຍນີ້ໄວ້ນີ້ຈັກສີ່ຫ້າມື້ແດ່ເດີ ແລ້ວກໍແນ່ ມື້ນັ້ນເຮົາໂທປະສານກັນມື້ວັນສຸກ ແລ້ວໃຫ້ນ້ອງອອກໄປລັດທ່າຢູ່ປາກທາງວັດເດີ. ໂດຍ ແລ້ວນ້ອງຂຶ້ນອັນລົດອັນທາງເມືອງລົງໄປເລີຍ. ໂດຍ ເພາະມັນເສຍເວລາ ຄັນອ້າຍໄປຮັບ ໄປໆມາໆກໍຊິຈັ່ງຊີ້ແຫຼະ ກວ່າຊິໄດ້ອອກມາໄດ້ ອ້າຍຈະໄດ້ກຽມເວົ້າເລື່ອງນ້ຳເລື່ອງໃນ ເວົ້າເລື່ອງສະຖານທີ່ຢູ່ແຫຼະ. ໂດຍ ເວົ້າທ່າຢູ່ພຸ້ນ. ໂອ້ຍ ບໍ່ຢາກໃຫ້ມີແບບນີ້ຈັກໜ້ອຍ ແຕ່ມັນກໍຈຳເປັນ ມັນເກີດຂຶ້ນແລ້ວ. ກໍພະຍາຍາມສຸດທີ່ໃຫ້ມັນໄປທາງທີ່ດີເນາະ. ໂດຍ ໃຫ້ສາວລີກັບເນື້ອກັບຕົວ ໃຫ້ສາວລີກັບເນື້ອກັບຕົວ ໃຫ້ລາວຮັກລາວຫອມເອົາເຮົາ ກໍບໍ່ຢາກໃຫ້ເປັນຫຍັງແຫຼະ. ໂດຍ ແຕ່ກໍສຸດທີ່ກັບຂັ້ນເທິງ ກໍສຸດທີ່ ເພາະເຮົາໄດ້ຈົນສ່ຳນີ້ແລ້ວຫັ້ນນະ ນະແມ່ເນາະ. ລາວກໍເປັນນ້າເຂີຍຂ້ອຍວັນໜຶ່ງບັດນີ້. ອັນນີ້ນະເນີ ເປັນນ້າເຂີຍ ນ້າເຂີຍຂ້ອຍວັນໜຶ່ງ. ໂອ້ ນ້າຂ້ອຍນະ ນ້າຂ້ອຍດຽວນີ້ໄປເອົາຫົວຢູ່ເມືອງເຟືອງ. ແໜ ມາຢູ່ນີ້ແຫຼະ. ເອົາເດີ ບໍ່ເປັນຫຍັງເດີ. ຂີ່ລົດແລ້ວມັນ ມອງເບິ່ງໂທລະສັບນະ ໃສ່ເຂົາຜ່ານທາງ ຕ່າງເຂົາຂູດລົດນັ້ນມາ ລູນລົງລົດ ຂີ່ສາຍໄຟ. ໂອ້ຍ ຊັ້ນກໍລະຊິບໍ່ໄດ້ປະກັນເນາະ ຍັງເປັນພີ່ນ້ອງກັນເນາະ. ຄົນຕາຍຄືນເນາະ. ບາດດຽວໄປເຂົ້າໂຮງໝໍຢູ່ໄທ. ແມ່ນແຫຼະ ເປັນຄົນຕາຍຄືນ. ອັນນີ້ແຫຼະສິ່ງທີ່ຢ້ານນະ ຢ້ານສົມມຸດຄັນວ່າປ່ຽນແປງໃນຕໍ່ໜ້ານະ ກໍວ່າປ່ຽນແປງຢູ່ ກໍຄືເຮົາເຮັດນີ້ ຫ້າຫົກເທື່ອລຽນກັນໃນທີ່ວ່າໝໍ້ໆນີ້ນະ ບາງເທື່ອຊຸດນີ້ມັນຜ່ານໄປ ບາງເທື່ອຢ້ານລາວລືມສະຕິນະ ຢ້ານຊິກັບຄືນມາແບບອາລະວາດອີ່ຫຍັງຕຶງຫັ້ນນະ. ແມ່ນແຫຼະ ກໍໜ້າເປັນຫ່ວງຢູ່ ແຕ່ຄັນວ່າສາວລີເອົາກໍດີ ແລ້ວກໍໃຫ້ຈື່ວ່າຕົວເອງເປັນຄົນແບບນີ້ ເຮົາຕ້ອງປ່ຽນແປງ. ໂດຍ ຖ້າວ່າບໍ່ເອົາກໍຄິດວ່າເຮົາ ໂອ້ ຢ່າງໜ້ອຍເຮົາກໍມີບຸນໄປຮ່ວມຊີວິດກັບພວກເຂົາຄັ້ງໜຶ່ງ ເພາະເຂົາເຈົ້າເປັນຄົນດັງເດ້. ເຂົາເຈົ້າເປັນຄົນທີ່ວ່າໄປທາງໃດກໍຄືນ້ອງເຫັນນັ້ນແຫຼະ ໄປທາງໃດກໍມີຄົນຢາກຊ່ວຍເຫຼືອ ແຕ່ວ່າບັດນີ້ເຮົາມາຊ່ວຍເຂົາແຮ່ງດີ ແຕ່ວ່າເຮົາຈະມາທຳລາຍເຂົາ. ເຮົາຄິດວ່າ ເຮົາຢາກໃຫ້ເຂົາມີຄວາມສຸກ ກໍມີແຕ່ການປ່ອຍວາງຊະນະ. ແມ່ນ ໃຫ້ເຂົາປ່ອຍ ເຮົາປ່ອຍວາງເຂົາຊະ. ຄັນວ່າເຮົາກະວ່າເຮົາແນວໃດເຮົາກໍຊິປ່ຽນແປງບໍ່ໄດ້ຫັ້ນນະເນາະແມ່ເນາະ. ເຮົາຕ້ອງປ່ອຍວາງເຂົາ ຢ່າໄປທຳລາຍຊີວິດຂອງເຂົາ ເພາະເຂົາເຈົ້າກໍ ຢ່າງໜ້ອຍເຮົາກໍໄດ້ ເຮົາກໍບຸນຮ່ວມກັນມາຄັ້ງໜຶ່ງຫັ້ນນະ ວ່າຊັ້ນຊະເນາະ. ນັ້ນແຫຼະ ແຕ່ນັ້ນແຫຼະ ກໍຊິສູ້ຊົນໃຫ້ສາວລີປ່ຽນແປງ. ອອກກໍບໍ່ຢາກຢູ່ແລ້ວ ແລ້ວ. ບໍ່ມີໃຜຢາກໄດ້ເລີຍ ໄປເຈີອັນຫາຍນັ້ນ ແລ້ວກໍບໍ່ຢາກໄດ້. ໂອ້ ເຈົ້າລູກເນາະ ຜູ້ຍິງຫັ້ນນະ. ໂອ້ ຜູ້ຍິງເປັນແນວນັ້ນແມ່ນບໍ່? ທີ່ມາປະກັນເລີຍ. ເຂົາວ່າຮັກນີ້ ຮອດມື້ອີ່ມກະອີ່ມຕົວກະຮັກມີຄືກັນເດ້ເນາະ ຄັນວ່າເບື່ອແລ້ວກະຄືເບື່ອເດ້ເນາະ. ເບື່ອກະຄືເບື່ອ. ໂອ້ ຜູ້ຍິງເຮົາເປັນແນວນັ້ນພີ່ນ້ອງ. ຄັນວ່າເບື່ອກະຄືເບື່ອ. ເອົາ ບໍ່ໄດ້ແທ້ໆເລີຍບໍ່? ຄັນວ່າຊັງລະຊັງແທ້ໆເລີຍບໍ່? ຊັງກະຊັງກະແທ້ເລີຍ. ເບື່ອແທ້ໆເລີຍ ບໍ່ເອົາຕື່ມໄດ້ແລ້ວ. ຄັນ ໂອ້ ວ່າບໍ່ປ່ຽນ ອັນນີ້ກໍບໍ່ຮູ້ໄດ້ ນິໄສຂອງຜູ້ຍິງເປັນແນວນີ້ເນາະ. ອີ່ແມ່ແທ້ກໍບໍ່ຮູ້ແລ້ວນະ ເພາະວ່າເພິ່ນເປັນຄົນບຸນເນາະ. ພໍ່ເພິ່ນກໍຢູ່ຈຳຈົນເພິ່ນໝົດບຸນໝົດ. ເພາະວ່າຫາຍ ເຂົາວ່າບໍ່ຢ້ານຕິ ແຕ່ມາຢູ່ນີ້ 3-4 ປີແລ້ວກໍບໍ່ຕີຈັ່ງວ່າ. ແມ່ນແຫຼະ ອັນນັ້ນຄົນຮູ້ປ່ຽນ ແຕ່ຕະກີ້ນີ້ກິນເຫຼົ້າກິນຢານີ້ໂລດຕີຜູ້ອື່ນໄດ້ກີ້ນະ. ຫາຍ ຫາຍ ເຫັນບໍ່? ບອກເຂົາວ່າ ຫາຍວ່າ ໄດ້ ດ່າຮອດແມ່ມາເດ້. ໂອ້ ສອງຫ້າບ່ອນບາ. ໄດ້ຄອບຄົວມາແລ້ວກະປ່ຽນແປງ. ນັ້ນນີ້ແຫຼະ ຄົນເຮົາຊິປ່ຽນໄດ້ນະ. ເອີຍ ລາວກໍວ່າ ຕອນເປັນທະຫານເງິນນີ້ບໍ່ຄ້າງ. ເອົ້າ ບໍ່ມີແລ້ວ ໄປໂອນເຊັນກິນຕິກໆ. ແລ້ວດຽວນີ້ດີວ່າເງິນເດືອນເຫຼືອຮອດລ້ານປາຍນະ. ໂອ້ ດີໃຈນຳ ດີໃຈນຳ. ແລ້ວບັດນີ້ເຮັດວຽກກະໂອເຄປົກກະຕິເນາະ? ເຮັດແຕ່ນາຊັ້ນນະ. ແນ່ ດີແລ້ວເດ້. ເຮັດຈັ່ງໃດໄປເຫັນກັນ? ລາວລ້ຽງງົວຢູ່ຫ້ວຍສີຫຽບນະ ແລ້ວລາວມານຳພໍ່ນ້ອງພໍ່ຮັກລາວຢູ່ເທິງນະ. ອໍ ລາວມາເຫັນ ມານຳພໍ່ຮັກ. ແນ່ ກໍດີແລ້ວເດ້. ນັ້ນແຫຼະ ບຸນວາສະໜາຢູ່ໃສມັນກໍ ມາຮອດ. ຂ້ອຍກໍແກ່ກວ່າລາວ 3 ປີ. 3 ປີ. ຂ້ອຍ 82 ລາວ 86. ເນີ ອັນແກ່ກວ່າລາວ 3 ປີເນາະ. ໂອ້ ໂອ້ ແຕ່ເປັນອ້າຍເຮົາ 3 ປີກໍ ແຕ່ວ່າກໍ ກີ້ລຸ້ນດຽວ 86. ແຕ່ວ່າຢູ່ພຸ້ນນີ້ກໍເອີ້ນວ່າເປັນໝູ່ເປັນຄູ່ເນາະ ແຕ່ວ່າອາຍຸນີ້ເພິ່ນຮັກລື່ນເຮົາ 3 ປີ. ອັນນີ້ເກີດປີ 89. 89 ບໍ່ແມ່ນ 86 ເນາະ ບໍ່ແມ່ນ ອ່ອນຫຼາຍ. ແຕ່ຄືວ່າຄວາມຮັກຄວາມແພງ. ໂດຍ 86 87 88 89 ຫ່າງກັນ 3 ປີ 3 ປີ ແມ່ນແຫຼະ 3 ປີເນາະ. 3 ປີ 86 87 88 89 ແມ່ນແຫຼະ 3 ປີ 3 ປີ. ຖືວ່າໄລຍະ 5 ປີລົງມານີ້ເອີ້ນໝູ່ເອີ້ນຄູ່ກັນໄດ້. ແຕ່ວ່າ 6 ປີຂຶ້ນ ເປັນທະຫານເດ້ເນາະ. ເປັນທະຫານ ແຕ່ວ່າຢູ່ພຸ້ນກໍຮູ້ວ່າເປັນ ອັນໜຶ່ງກໍຍ້ອນວ່າຕົວເອງກໍໃຊ້ບັນຊາເຂົາແດ່ເນາະ ກໍເປັນນາຍຂອງເຂົາແດ່ຫັ້ນນະ. ກໍເລີຍວ່າຄວາມຮັກຄວາມແພງ ເພາະວ່າເຫັນກັນມາແຕ່ນ້ອຍເດ້ ກໍຮັກກໍແພງກັນ. ໂອ້ ດຽວນີ້ຍັງຕິດວ່າທີ່ຢູ່ເນາະ ສູ້ໆຫັ້ນແຫຼະ. ແລ້ວຢູ່ເຂົາຢູ່ຄ້າຍໃຫ້ກໍໄດ້ເລືອກເຂົາເລື່ອນຊັ້ນໃຫ້ເບິ່ງ. ໄດ້ຮ້ອຍຕີໝົດລະ ໄດ້ຮ້ອຍຕີໝົດເລີຍ. ອັນນີ້ຄັນຢູ່ນີ້ໄດ້ຮ້ອຍເອກແລ້ວ ດຽວນີ້ນະ ໝູ່ບາງຄົນຈະໄດ້ພັນຕີໝົດລະ. ແລ້ວຍັງເອົາເຈົ້າ. ອ້າວ ກໍຍ້ອນຢາກມາຊ່ວຍເຫຼືອພະຕົງເລື່ອງນີ້ແຫຼະ. ຢາກມາຊ່ວຍເຫຼືອເຂົາ ຢາກມາສ້າງຢູທູບຈັ່ງຊີ້ແຫຼະ. ຊິໄດ້ເງິນຫຼາຍກວ່າເງິນເດືອນທະຫານຊັ້ນຕິ? ໂອ້ຍ ໄດ້ມັນກໍພໍຢູ່ພໍກິນ ລ້ຽງ 19 ຄົນ ຄືອັນເຄີຍຮູ້ເນາະ. 19 ຄົນລ້ຽງ ບໍ່ຈັກເຂົ້າ ບໍ່ຈັກນ້ຳ ບໍ່ຈັກຂອງຢູ່ຂອງກິນ. ກໍຄິດເບິ່ງ ໄດ້ຢູ່ເງິນນະ ໄດ້ຈາກການຖ່າຍຄລິບນະ ແຕ່ກໍໄດ້ມາລ້ຽງເຂົາຄືເກົ່າ. ຈັ່ງຊັ້ນແຫຼະ ເອົາເຂົ້າມາລ້ຽງເຂົາເອງນັ້ນແຫຼະ ຄືເຄີຍຢູ່ອາດຈະເຫັນເນາະ. ໂດຍ. ຈັ່ງຊັ້ນແຫຼະ ຄັນບໍ່ມີການຖ່າຍທຳ ເຂົາເຈົ້າກໍບໍ່ມີອັນກິນຫັ້ນນະ. ຜູ້ ແລ້ວເຈົ້າເອົາເມຍນັ້ນເຈົ້າປະ? ປະແລ້ວ ໄດ້ລູກຜູ້ໜຶ່ງ 9 ປີ. ເອົາຜູ້ໃໝ່. ເອົາຜູ້ໃໝ່ ໄດ້ລູກປີປາຍບັດນີ້. ຢູ່ໃນໄອ້ນົກ. ຜູ້ຍິງຜູ້ຊາຍລະລູກເກົ່ານະ? ຜູ້ຍິງ. ແລ້ວເອົາໃໝ່? ຜູ້ຊາຍ. ຜູ້ຊາຍ. ແລ້ວເກີດວັນທີເດືອນດຽວກັນອີກ. ວັນທີເດືອນດຽວກັນອີກ. ຈັດວັນເກີດໄດ້ຈັດອັນສອງຄົນໄດ້ຈັດອັນມື້ດຽວກັນເລີຍ ປີ ແຕ່ລະປີນະ. ນັ້ນໆເນາະແມ່ເນາະ ລູກຈະໄດ້ກັບກ່ອນເດີນ້ອງເດີ. ມີຫຍັງກໍຢ່າ ສູ້ໆ ໄປ ສູ້ໆ ສູ້ໆ ອ້າຍຊິພະຍາຍາມໂອ້ລົມສຸດທີ່ເດີ ໃຫ້ມັນໄປທາງດີໆ. ຈັ່ງໃດແມ່ເດີ ຝາກ ຄັນມີວຽກມີຫຍັງກໍບອກເພິ່ນໂລດ. ພໍດີອ້າຍເພິ່ນມາມື້ແລງກໍບອກເພິ່ນໄດ້ ວ່າເພິ່ນມາຝາກ ຈັ່ງຊັ້ນແຫຼະ. ຫຍັງກໍອະນາໄມຕາມຫໍຕາມເຮືອນ ເບິ່ງໜຶ້ງເຂົ້າໜຶ້ງນ້ຳສູ່ແມ່ ສູ່ແມ່ເພິ່ນກິນ ແນວນັ້ນແຫຼະ. ເພິ່ນກໍຢູ່ຜູ້ດຽວເດ້. ຝາກຟັງນະ ຢ່າໄປຮ້າຍເພິ່ນໃດ. ໂດຍໆ ມື້ໜຶ່ງໄປຂຶ້ນສຽງຢູ່ເຮືອນເພິ່ນ ແລ້ວມາຂຶ້ນສຽງ ຂຶ້ນອັນໃຊ້ສິດໃຊ້ອຳນາດບໍ່ໄດ້ເດ້ນະແມ່ເນາະ ເວົ້າຄວາມຈິງ. ຄືໄປຢູ່ນຳລູກນີ້ໃຊ້ອຳນາດໄດ້ ແຕ່ວ່າບໍ່ໃຫ້ເປັນລະ ບັດນີ້ໃຫ້ເປັນບົດຮຽນເດີ. ຈັ່ງຊັ້ນແຫຼະ ຢູ່ນີ້ນຳເພິ່ນນີ້ເບິ່ງແຍງນີ້ ຄັນວ່າເຂົ້ານ້ຳສຳປາຄັນບໍ່ມີ ກໍບອກອ້າຍ ອ້າຍກໍຊິແລ່ນມາສົ່ງ. ຄັນວ່າບອກຄວາມໝົດເນາະ ຄັນວ່າບໍ່ເປັນພີ່ ອັນວ່າບໍ່ໄດ້ເປັນຄອບເປັນເຄີຍແລ້ວຕໍ່ໜ້າ ກະນັບຖືກັນຮັກແພງກັນເປັນອ້າຍເປັນນ້ອງຄືເກົ່າ ແລ້ວກະມີຫຍັງກະຢາກໄດ້ຂໍຄວາມຊ່ວຍເຫຼືອ ແລ້ວກະຊິມາຊ່ວຍຄືເກົ່າ ແນວນັ້ນແຫຼະ. ເຮົາສູ້ສຸດທີ່ລະ. ຈັ່ງຊັ້ນເດີແມ່ເດີ ລູກກັບກ່ອນ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.